ເອົາເນາະ ມື້ນີ້ສາຍຕູດເຮົາກໍຊິມາເຂົ້າຄົວແລ້ວນີ້. ມື້ນີ້ຊິເຮັດກ້ອຍປາກັບລາບແຫຼວ ແຕ່ວ່າລາບປາເດີ ບໍ່ແມ່ນວ່າລາບແຫຼວ ເພາະວ່າແຫຼວຍັງບໍ່ທັນໄດ້ ມີແຕ່ຕົກປາມື້ນີ້ນະ. ມື້ນີ້ຊິລອງເຂົ້າຄົວເບິ່ງ ມື້ນີ້ເຂົາໄປຮັບມາຕູດສະເພາະເດ້ ຕູດສະເພາະ. ແຕ່ວ່າມື້ນີ້ມາຜິດຄິວ ກໍເລີຍໄດ້ມາແຕ່ງກິນ. ເອົາ ຊິລົງມືເຮັດແລ້ວບັດນີ້. ປານີ້ກໍເປັນປາ ປາກາເນາະ ທີ່ໄທຮ້ອງປາກາ ບ້ານເຮົາລະຮ້ອງປາເພຍ ໜັງດຳໆນີ້. ສ່ວນປະກອບ ມີໝາກເຜັດ ມີໝາກເຂືອ ມີຫອມ ຜັກທຽມ ມີຫອມບົ່ວ ຖິ້ມລົງໄປ. ສູດອີ່ລຳຍອງສະໄໝ 90. ຂັ້ນຕອນນີ້ເຮົາກໍຊິຊຳແຫຼະໜັງມັນອອກໜ້ອຍເນາະ ເພື່ອເຮັດລາບແຫຼວ. ຜັກກອກຜັກກັບເຮົາເນາະ ໂອ້ ນີ້ຜັກກັບເຮົາ ໂອ້ ຕອນນີ້ກໍຜັກກັບເຮົານີ້ກຽມພ້ອມເສີບເດີນີ້. ໝາກຄໍແລນ ໝາກຫຍັງອີກ? ມີໝາກໄຊ ມີໜໍ່ຂ່າ ອັນນີ້ໝາກແຂ້ງບ້ານເຮົາ ຕົວນີ້ໝາກ